ວ່າແຕ່ກັບມາຮອດເຮືອນ ຈອມປ່ວນທັງສອງກະຖາມກິນອາຫານລາວໂລດທຸກຄົນ ຢາກກິນທັງຕົ້ມໝີ່ແດ່ ຢາກກິນທັງເຂົ້າໜຽວແດ່ພຸ້ນນະ. ປາດໂທ້ ລູກຕ່າງປະເທດມັກກິນເຂົ້າໜຽວທຸກຄົນ ເປັນຕາຊ່າງເອົາແທ້ວ່າ ຈົກກິນຈົກກິນ. ສະບາຍດີເດີໝູ່ທຸກຄົນ ຄລິບນີ້ກະພວກແລກັບຈາກບ້ານນ້ອງສາວ ຢູ່ຫຼາຍມື້ກະບໍ່ໄດ້ເນາະ ນ້ອງໆກະມີວຽກມີງານ ພາກັນເດີນທາງກັບບ້ານກ່ອນບາດນີ້. ແຕ່ວ່າກ່ອນກັບກະຊິພາກັນໄປເລາະຕະຫຼາດສົດ ເພາະວ່ານ້ອງໆບອກວ່າຢູ່ແຖວນີ້ມີຕະຫຼາດສົດນ້ອຍ ລອງໄປເລາະເບາະ ໄປຊື້ໝາກສາລີ ຢູ່ນີ້ຂຶ້ນຊື່ໄດ໋ໝາກສາລີນະ ເພິ່ນວ່າ. ໝາກສາລີຢູ່ນີ້ກໍຄືແຊບເປັນເອກະລັກສຸດໆ ປາ ແລະແຮ່ງມັກກິນໝາກສາລີທຸກຄົນ ກໍເລີຍວ່າພາກັນອອກມາ. ມາຮອດຕະຫຼາດສົດປຶບ ເຂົາເຈົ້າກໍຂາຍອັນແກ່ນອັນນີ້ ແລະກໍບໍ່ຮູ້ວ່າແມ່ນຫຍັງ ພໍ່ຄ້ານະກໍເລີຍແກະໃຫ້ແລຊິມ ມັນກໍແຊບຢູ່ທຸກຄົນ ຄືແກ່ນໝາກຖົ່ວນີ້ລະ ເປັນມັນໆ ແຕ່ວ່າແລກໍບໍ່ໄດ້ຊື້ຊ້ຳ ເພາະວ່າເບິ່ງຊົງຄືຊິແກະຍາກ. ແລ້ວກໍພາກັນເລາະເບິ່ງຜັກເບິ່ງໝີ່ ປູ່ຍ່າກໍຊື້ຫຼາຍເຕີບ ມາເຫັນເຂົາເຈົ້າເຮັດແຜ່ນເຂົ້າຈີ່ອັນນີ້ຂາຍ ເປັນຕາແຊບຂະໜາດ. ແລະຍາດໄປເຫັນໝາກຖົ່ວສົດໆງາມໆ ຍ່າກໍເລີຍຊື້ໄປ ເພິ່ນຊິໄປເຮັດແກງຖົ່ວກິນ. ຢູ່ນີ້ກໍເຄື່ອງບໍ່ຫຼາຍປານໃດທຸກຄົນ ເປັນແບບວ່າຕະຫຼາດສົດນ້ອຍນະ ບ່ອນແລໄປແຖວແລຢູ່ຫັ້ນຈະໃຫຍ່ກວ່າ ແຕ່ວ່າເຖິງຈະນ້ອຍແຕ່ກໍມີຄົບຢູ່ໃດ໋. ແລ້ວກໍພາກັນມາເຫັນລະໝາກສາລີ ໂຕເດັດໂຕດັງຈາກເມືອງນີ້ນີ້ ງາມໆ ອ່ອນໆຊະທຸກຄົນ. ແບບຕົ້ມກໍມີເນາະ ແລະກໍຊື້ທັງແບບຕົ້ມແບບດິບ ແບບດິບແລະກໍຊື້ໄປ 10 ໝານ ແລະຊິເອົາໄປເຮັດສາລີແນບກິນ. ແບບຕົ້ມນີ້ແລະກໍຊື້ກິນເມືອນຳລົດທຸກຄົນ ແຊບອີ່ຫຼີ ສົມຄຳລ່ຳລື ຫວານໆຊະ ຫອມໆຊະທຸກຄົນເອີຍ. ນີ້ເຂົາເຈົ້າຈະແຖມເກືອໄປນຳໄດ໋ ເພາະວ່າບາງຄົນເຂົາເຈົ້າຈະມັກໃສ່ເກືອເດ້ ຄົນຕຸລະກີ. ອອນຊອນເຮືອນແຖວນີ້ງາມໆ ມັນມີແຜ່ນດິນໄຫວ ເຮືອນຈະບໍ່ສູງປານໃດທຸກຄົນຢູ່ແຖວນີ້. ແລ້ວກໍກັບມາຮອດເຮືອນ ຂາກັບກໍແວະເອົານ້ອງຊາຍເພິ່ນຢາກກັບນຳ. ມາຮອດປຶບແລ້ວກໍຮີບອາບນ້ຳອາບໃນເລີຍທຸກຄົນ ໜຽວໂຕຂະໜາດ. ອາບນ້ຳແລ້ວແລ້ວກໍທາເຊຣັມບຳລຸງໜ້າ. ຊ່ວງນີ້ຖືພາແລ້ວກໍໄດ້ໃຊ້ແຕ່ເຊຣັມນ້ຳນົມຂອງເອື້ອຍຈິນນີ້ລະທຸກຄົນ ເພາະມັນເປັນເຊຣັມອໍແກນິກ ແມ່ປຸ້ງແມ່ມັນແມ່ລູກອ່ອນໃຊ້ໄດ້ໝົດໂຕນີ້ ເພາະມັນເປັນອໍແກນິກອີ່ຫຼີ ຫອມໆຊະທຸກຄົນ. ແລ້ວກໍໃຊ້ແຕ່ໂຕນີ້ແຫຼະ ໜ້ານີ້ບໍ່ມີສິວມີຝ້າເລີຍ ເຖິງວ່າຈະຖືພາກໍຕາມ ແລະຈະທາເຊົ້າແລງເລີຍທຸກຄົນ ໃຊ້ດີແຮງ. ໃຜກໍບອກວ່າບໍ່ໃຫ້ທາໃສ່ກັບຜິວໜ້າແນວນີ້ ໂຕນີ້ມັນເປັນເນື້ອແອມພູເລີຍນະທຸກຄົນ ມັນເຂັ້ມຂຸ້ນນະ ແລະກໍເລີຍຕ້ອງແບບທາໃສ່ເອົາ ທາແລ້ວກໍຊຶມດີສຸດໆທຸກຄົນ. ເປັນແມ່ປຸ້ງແມ່ມານຕ້ອງເຄັ່ງໜ້ອຍໜຶ່ງເນາະເລື່ອງຂອງໃຊ້ ແລະອ່ານເບິ່ງໃນເນັດໝໍແນະນຳບໍ່ໃຫ້ໃຊ້ພວກແບບວ່າເຣຕິນໍ ບໍ່ໃຫ້ໃຊ້ພວກວິຕາມິນເອ ອີ່ຫຍັງຕ່າງໆ ກໍເລີຍຕ້ອງໄດ້ລະວັງແຮງ ແລະກໍໃຊ້ແຕ່ເຊຣັມເອື້ອຍຈິນນີ້ລະ. ແລະສຳລັບໃຜທີ່ເປັນຝ້າໜາໆນະທຸກຄົນ ເອົາຄຣີມໂອໂນຂອງເອື້ອຍຈິນໄປລອງແມ້ ໂຕນີ້ຂາຍດີແທ້ ຂາຍດີວ່າລາວຂາຍມາຈັກກີ່ປີແລ້ວທຸກຄົນ ເປັນສະໝຸນໄພຮັກສາສິວຝ້າ ຝ້າໜາໆນີ້ກໍເອົາຢູ່ເດີໂຕນີ້. ໃຜສົນໃຈສິນຄ້າເອື້ອຍຈິນກໍພິມສົນໃຈໄວ້ໃຕ້ໂພສກໍໄດ້. ແລະແລ້ວອາບນ້ຳອາບໃນແລ້ວ ແລະກໍມາແຕ່ງກິນໃຫ້ເດັກໆ. ພໍດີຍ່າມາຮອດປຶບ ແລ້ວກໍມີແຂກມາເຮືອນເນາະ ເພິ່ນກໍເລີຍບໍ່ທັນແຕ່ງກິນ ແລ້ວກໍເລີຍມາແຕ່ງກິນໃຫ້ເດັກໆ ເພາະວ່ານ້ອງຊາຍມາເດ້ ລູກເອື້ອຍຜູ້ນັກການເມືອງຫັ້ນນະ ມາແລ້ວກໍຕ້ອງໄດ້ແຕ່ງຢູ່ແຕ່ງກິນໃຫ້ນ້ອງ ເພາະວ່າລາວມາລາວຈະມັກມາກິນເຂົ້ານຳແລ ແລ້ວກໍບໍ່ຮູ້ວ່າເປັນຫຍັງລາວມັກກິນເຂົ້າແບບແລແຕ່ງຫັ້ນນະ ໂດຍສະເພາະອາຫານລາວນີ້ມັກແຮງທຸກຄົນ. ມື້ນີ້ເຂົາເຈົ້າຢາກກິນຕົ້ມໝີ່ ແຕ່ວ່າກ່ອນຊິກິນຕົ້ມໝີ່ແລ້ວກໍຕ້ອງເຮັດເຂົ້າໃຫ້ກິນກ່ອນ ບໍ່ຢາກໃຫ້ກິນຕົ້ມໝີ່ເລີຍຫັ້ນນະ ເພາະວ່າທ້ອງເຂົາເຈົ້າຈະບໍ່ລຶ້ງປານໃດເດ້ ທັງເອດາ ແລ້ວກໍທັງນ້ອງຊາຍນັ້ນລະ. ເຮັດເຂົ້າມັນໄກ່ຕຸລະກີແລ້ວ ແລ້ວກໍຮີບເອົາໃຫ້ເດັກໆກິນ ນ້ອງຊາຍກໍໝົດໄປຈານໜຶ່ງ ເອດາກໍໝົດໄປຈານໜຶ່ງ ກິນເຮັດຫຍັງໃຫ້ກໍກິນ ສອງອ້າຍນ້ອງເພິ່ນນະ ກິນງ່າຍຢູ່ງ່າຍທຸກຄົນເອີຍ. ນ້ອງຊາຍກໍຕອນນ້ອຍກໍຄືເອດາເລີຍເນາະ ຈ່ອຍໆ ບໍ່ສູ້ກິນເຂົ້າ ກິນແລ້ວລະສອງອ້າຍນ້ອງເພິ່ນກໍຫຼິ້ນນຳກັນແຫຼະ ມອງແມງມອງແມງ ສອງອ້າຍນ້ອງເພິ່ນຫຼິ້ນບາບີ ຫຼິ້ນເມື່ອຍແລ້ວກໍຢາກກິນຕົ້ມໝີ່ ບາດນີ້ບອກແລຕົ້ມໝີ່ໃຫ້ກິນ ແລ້ວກໍຈັດໃຫ້ເລີຍເນາະ ຄົນລະຫໍ່ ແຊບ ເພິ່ນວ່າເຮັດມືຈຸ່ມໆ ແຊບແຮງ. ມາເຮືອນແລ້ວແມ່ນຕ້ອງໃຫ້ໄດ້ກິນຕົ້ມໝີ່ ນ້ອງຊາຍຫັ້ນນະ ບໍ່ໄດ້ກິນແລ້ວບໍ່ຍອມ ຢູ່ເຮືອນແມ່ເພິ່ນບໍ່ເຮັດໃຫ້ກິນເດ້ ແລ້ວແມ່ນວ່າຕ້ອງມາພີ້ ມາຮອດປຶບແລ້ວກໍແລຕົ້ມໝີ່ເຮົາກິນແດ່ໂລດແຫຼະ ຕ້ອງໄດ້ມີໝີ່ມີຫຍັງກຽມໄວ້ຕະຫຼອດຢູ່ເຮືອນນະທຸກຄົນ. ນ້ອງໆມາແລ້ວແມ່ນຢາກກິນຕະຫຼອດ ມາແລ້ວໃຫ້ໄດ້ກິນ ຈົນຕິດແລ້ວເດັກໆນະ ຕິດເຮືອນ ຕິດແລ ມາແລ້ວໄດ້ກິນອາຫານລາວ ອາຫານເອເຊຍ ອາຫານໄທ ມັນກໍແຊບອີກຢ່າງໜຶ່ງຫັ້ນນະ ມັນແຕກຕ່າງ ເດັກໆເຂົາເຈົ້າຈະມັກແຮງ ບໍ່ວ່າຈະລູກເອື້ອຍຜູ້ນັກການເມືອງບໍ ລູກນ້າໆບໍ ມັກໝົດຕິດໝົດຢູ່ເຮືອນນະ ມາແລ້ວແມ່ນຖາມກິນຄືແລວ່າຫັ້ນແຫຼະ ເຮັດໃຫ້ແລ້ວ ໂອ້ຍ ຖືກໃຈຄັກໂລດລະເດັກໆ. ມີແຕ່ອັນນີ້ນີ້ລະເຮັດໃຫ້ເດັກໆຕິດນະທຸກຄົນ ແນວອື່ນກໍບໍ່ມີ ມີແຕ່ເລື່ອງຂອງກິນນີ້ລະເຮັດໃຫ້ເຂົາເຈົ້າຕິດ. ກິນຕົ້ມໝີ່ແລ້ວ ແລ້ວກໍພາກັນຫຼິ້ນ ແລ້ວຮອດຕອນເດິກມາແລ້ວຫັ້ນນະ ຫິວເຂົ້າໜຽວທຸກຄົນ ແລ້ວກໍເລີຍໜຶ້ງເຂົ້າໜຽວກິນ ເຮັດຂອງກິນລາວກິນຫັ້ນນະ ແລ້ວຄິດຮອດ ແລ້ວພໍແຕ່ນ້ອງຊາຍເຫັນເຂົ້າໜຽວທຸກຄົນ ໂອ້ ເພິ່ນຢາກຊິມ ເພິ່ນບໍ່ເຄີຍກິນ ມາຈົກເຂົ້າໜຽວກິນຈົນວ່າໝົດແອບທຸກຄົນ ແລ້ວກໍຈົນຕະລຶງ ແລ້ວກໍເລີຍວ່າ ໂອ້ຍ ດຽວມື້ອື່ນເອື້ອຍຊິເຮັດໃຫ້ກິນຊະ ກັນມັກແຮງປານນີ້. ທັງເອດາເດ້ກໍກິນ ທັງອ້າຍເພິ່ນກໍກິນ ໝົດເປັນແອບແທ້ໆທຸກຄົນ ພຸ້ນນະ ຈົກກິນເຂົ້າຫຼາຍອີກໄດ໋. ແລ້ວງຶດແທ້ງຶດວ່າ ແລ້ວວ່າ ຕາ ບໍ່ເຫັນເຈົ້າກິນຈັກເທື່ອເຂົ້າໜຽວ ລາວວ່າມັກແທ້ມັກວ່າ ດຽວມື້ອື່ນຊິເຮັດໃຫ້ກິນເດີ ມື້ອື່ນເອື້ອຍຊິເຮັດປີ້ງຊີ້ນ ເຮັດເຂົ້າໜຽວໃຫ້ກິນ. ແລ້ວກໍເພິ່ນກໍດີໃຈແຫຼະ ສອງອ້າຍນ້ອງເພິ່ນ. ຄົນເບິ່ງແມ່ກິນມຸຍໆ ກິນເຂົ້າໜຽວນະ ກິນເຂົ້າຫຼາຍອີກໄດ໋ ໄປຈ້ຳນ້ຳຕົ້ມໝີ່ຫັ້ນກິນ ແລ້ວກໍວ່າແຊບ ແລ້ວກໍກິນເຂົ້າຫຼາຍຕໍ່. ດາກໍສອນອ້າຍເພິ່ນກິນວ່າຊັ້ນ ກິນແບບຄຳໃຫຍ່ໆອີກໄດ໋ທຸກຄົນ ກິນຕາແຊບແທ້ຕາແຊບວ່າແພງເດ້.